ສະບາຍດີ ສະບາຍດີພີ່ນ້ອງ ບໍ່ໄດ້ພໍ້ກັນດົນພີ່ນ້ອງເອີຍ. ມື້ນີ້ບ່າວແພງກັບພາພໍ່ມາໂຮງບານ ໂຮງບານເມືອງສອງຄອນ. ແຕ່ວ່າກໍມາຢ້ຽມ ຫາກະມາມື້ເຊົ້ານີ້ ຫາກະເປັນຫວ່າງເຊົ້ານີ້. ແມ່ນ ຕື່ນມາເພາະວ່າເປັນລ່ອຍ ຍ່າງກໍບໍ່ໄດ້ ຕີນ ຄວາມດັນ ເບົາຫວານ ບໍ່ ແຄວຊຽມຫຼຸດນະ ມືກໍກອບເຂົ້າ. ແມ່ນ ຄົນໃນບ້ານກໍເປັນກັນ. ແມ່ນ ເວົ້າກໍບໍ່ໄດ້ ບາດນີ້ລີ້ນແຂງ. ແມ່ນ ປາກກໍຢາກບິດ. ເຂົາຢູ່ທີ່ກ່ອນ ຢູ່ໃນເຂົາເຊົາແລ້ວ. ຢູ່ໃນບ້ານກໍເປັນ ຫາກຄົນອາຍຸບໍ່ຫຼາຍ. ອັນນີ້ເພິ່ນ ມືລ່ອຍ ມື ລ່ອຍ ລ່ອຍເບິດ ເວົ້າກໍບໍ່ໄດ້ ແຄວຊຽມຫຼຸດ. ຍັງ ຫາກະມາ ຫາກະກວດເລືອດແລ້ວ. ແມ່ນ ເມື່ອຍຄືກັນນັ້ນແຫຼະ ນອນໂຮງໝໍນີ້ ບໍ່ທັນນອນ. ບ່າວແພງພາພໍ່ມາໂຮງໝໍພີ່ນ້ອງເອີຍ. ເປັນກະທັນຫັນ. ໂຮງໝໍຢູ່ເມືອງພີ່ນ້ອງ ເມືອງສອງຄອນ ແຂວງສະຫວັນນະເຂດ. ບໍ່ຄາດບໍ່ຄິດພີ່ນ້ອງເອີຍ ຄວາມເຈັບຄວາມເປັນ ຕົກໃຈເບິດ. ມືກອບ ເວົ້າບໍ່ໄດ້ພີ່ນ້ອງ ເພາະວ່າແພງ ແຄວຊຽມຫຼຸດ. ນີ້ກໍພາໄປເບິ່ງທາງໃນພີ່ນ້ອງ ບັນຍາກາດຢູ່ໃນໂຮງໝໍ. ນອນເຂົ້ານ້ຳເກືອພີ່ນ້ອງ ນອນເຂົ້ານ້ຳເກືອ. ດີແຕ່ຄົນປ່ວຍບໍ່ຫຼາຍປານໃດ. ບັນຍາກາດພີ່ນ້ອງ ມາແຕ່ເຊົ້າໆ. ມາແຕ່ເຫິງເຕີບ ບ່າວແພງກໍຫາກະພາພໍ່ມາອີກເທື່ອໜຶ່ງພີ່ນ້ອງ. ມາຊຸດນັ້ນກໍໜັກເຕີບ ຊຸດນີ້ກໍໜັກເຕີບ. ແຄວຊຽມຫຼຸດພີ່ນ້ອງ ຕ້ອງກິນຢາໂຕໃດນໍ ຜູ້ໃດຮູ້ບອກແດ່ເດີພີ່ນ້ອງເດີ. ກິນຫຍັງແດ່ເນາະ ແຄວຊຽມຫຼຸດນີ້ ເປັນມືຕີນໂກບມືຈັງເຂົ້າພີ່ນ້ອງ ເວົ້າກໍເວົ້າບໍ່ໄດ້. ອັນນີ້ກໍໄຄແດ່ແລ້ວພີ່ນ້ອງ ໝໍເຂົ້ານ້ຳເກືອ ໃຫ້ນ້ຳເກືອ ໃຫ້ຢາ. ເພິ່ນໃສ່ໃຫ້ພີ່ນ້ອງ. ນ້ຳເກືອ. ໃສ່ໄປແລ້ວ ຊິເຄິ່ງຕຸກແລ້ວພີ່ນ້ອງ ໂຕນີ້. ຢາກັນຊີ. ສາມຕຸກພີ່ນ້ອງ ລວມເບິດສາມຕຸກ ຈັດມາ ໝໍເພິ່ນຈັດມາໃຫ້ ເພື່ອຊິເບິດ ເຈົ້າວ່ານອນສອງຄືນບໍ່ຈັກ. ເອົານ້ຳເກືອ. ຍາຍອ້ວນກໍກຳລັງຂຶ້ນມາ ຖືຜ້າຫົ່ມຜ້າຮອງຂຶ້ນມາພີ່ນ້ອງ. ບັນຍາກາດ. ມາຊ່ວງນີ້ ຕອນນີ້ກໍລໍແລ້ວພີ່ນ້ອງເອີຍ ໝໍເພິ່ນວ່າໃຫ້ນອນເນາະ ນອນຢູ່ປະມານຄືນສອງຄືນນີ້ແຫຼະ. ໂອ້ ລຳບາກພີ່ນ້ອງເອີຍ ນອນໂຮງພະຍາບານນີ້ ບ່າວແພງກໍຄົນດຽວພີ່ນ້ອງເອີຍ ຍາຍອ້ວນກໍຍາກ ແລ່ນຂຶ້ນແລ່ນລົງ ບ່າວແພງກໍໄດ້ພາພໍ່ມາຫາໝໍແລ້ວ. ກັບໄປບ້ານອີກ ລົງໄປເອົາເອກະສານ ເພາະວ່າບ້ານບ່າວແພງໃຊ້ອັນນະພີ່ນ້ອງ ໃຊ້ໃບສຳມະໂນຄົວເນາະ ເພາະວ່າໃບສຳມະໂນຄົວບ່າວແພງບໍ່ຢູ່ ບາດນີ້ໄປຂໍໃບຢັ້ງຢືນ ໃບຢັ້ງຢືນທີ່ຢູ່ຈາກນາຍບ້ານ ແລ້ວກໍຂຶ້ນມາໃໝ່. ດີແຕ່ມີອ້າຍໄກ່ພີ່ນ້ອງມາເຝົ້າຖ້າ. ນ້ອງແຕງກໍຍັງຢູ່ກຸງເທບ ບ່າວແສງກໍຍັງຢູ່ກຸງເທບ ເຫຼືອແຕ່ບ່າວແພງຜູ້ດຽວກັບຍາຍອ້ວນ. ຍາກບາດນີ້ ທ່ຽວຂຶ້ນທ່ຽວລົງເພື່ອຊິຮອດປາກຊ່ອງ. ສົງໄສຄືນຊິໄດ້ນອນໂຮງພະຍາບານພີ່ນ້ອງເອີຍ. ພຸ້ນແຫຼະ ພໍອາການດີຂຶ້ນພຸ້ນແຫຼະພີ່ນ້ອງ ບ່າວແພງກໍຈັ່ງຊິໄດ້ໄປ. ບໍ່ຄ່ອຍມີເວລາໄດ້ຖ່າຍພີ່ນ້ອງເອີຍ ຄູ່ມື້ນີ້ຍາກ ຢູ່ເຮືອນຜູ້ດຽວຍາກພີ່ນ້ອງ. ຕອນນີ້ກໍລໍຍາຍອ້ວນຂຶ້ນມາເນາະ ຍາຍອ້ວນກຳລັງຂີ່ມໍໄຊຂຶ້ນມາ ເອົາຜ້າຫົ່ມ ເອົາເຂົ້າເອົານ້ຳຂຶ້ນມາສູ່ກິນພີ່ນ້ອງເອີຍ. ວ່າຊິຊື້ກິນກໍຢູ່ ມັນພັດຊິເບິດຫຼາຍພີ່ນ້ອງ ເປືອງກັບເຂົ້າກັບນ້ຳ ເປືອງເງິນເນາະ ເອົາມາແຕ່ບ້ານໄຄແດ່. ຕອນນີ້ກໍຍາຍອ້ວນມາຮອດແລ້ວພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ. ມາເຝົ້າກ່ອນນະພີ່ນ້ອງ ຍາຍອ້ວນຫາກໍຂຶ້ນມາກິນເຂົ້າ ຍັງບໍ່ເຊົາຢູ່. ໄດ້ຫຍັງກິນ? ຊົ່ວໄກ່ບໍ່ແມ່? ຊົ່ວໜູ ຊົ່ວໜູ. ໜູບ່າວແພງໄປເຍືອງແຫຼະພີ່ນ້ອງ. ມາກິນເຂົ້ານຳກັນພີ່ນ້ອງ ຢູ່ໂຮງໝໍເມືອງນີ້ແຫຼະ. ຈັກຊິໄດ້ນອນຈັກຄືນເດີບາດນີ້. ຄັນດີໄວກໍເມືອໄວພີ່ນ້ອງເອີຍ. ເຂົ້ານ້ຳເກືອຍັງບໍ່ເບິດຢູ່ຖົງນ້ອຍ. ສະໂລມຖົງນີ້ເບິດແລ້ວ ຍ້າຍໄປຜູ້ໃດແມ່? ຍ້າຍໄປໃສ? ໂອ້ ຫ້ອງພິເສດ. ຫ້ອງພິເສດມັນເສຍເງິນຫຼາຍ. ຫ້ອງທຳມະດານີ້ ໄປຫ້ອງພິເສດເສຍເງິນຫຼາຍ. ມື້ລະແສນປາຍ. ຈອງໄວ້ແຫຼະ. ກິນເຂົ້າພີ່ນ້ອງ. ເພິ່ນນັ້ນກໍສິນຫຼອດບໍ? ສິນຫຼອດເຂົາເຈົ້າບໍ? ຄົນໃນນີ້ໄປໃສລະແມ່? ມາກິນແລ້ວແຫຼະ. ຕອນນີ້ກໍມືດແລ້ວພີ່ນ້ອງ ຄ່ຳແລ້ວບາດນີ້. ໄດ້ນອນຢູ່ພີ້ແຫຼະພີ່ນ້ອງ ບໍ່ໄດ້ເມືອມື້ນີ້. ນອນເຝົ້າຢູ່ພີ້. ມືດແລ້ວ ຍັງບໍ່ໄຄແດ່ຢູ່ພີ່ນ້ອງ ຍັງເມື່ອຍ. ໃສ່ນ້ຳເກືອ. ມືດແລ້ວພີ່ນ້ອງ ເບິ່ງບັນຍາກາດໂຮງພະຍາບານ. ບັນຍາກາດ ບ່າວແພງບໍ່ໄດ້ເມືອພີ່ນ້ອງເອີຍ. ນອນເຝົ້າພໍ່ຢູ່ພີ້ລະ. ຍາຍອ້ວນກໍບໍ່ໄດ້ເມືອຄືກັນ. ເຮີ້ຍ ເມື່ອຍພີ່ນ້ອງ ເມື່ອຍ ເວົ້າເລື່ອງເຈັບເລື່ອງໄຂ້ນີ້. ບັນຍາກາດຍາມແລງໆ ເບິດມື້ພີ່ນ້ອງ ບ່າວແພງກໍມາແຕ່ເຊົ້າ ມາແຕ່ເຊົ້າຈົນຄ່ຳ ວ່າອາການຊິດີຂຶ້ນ ຍັງບໍ່ດີຂຶ້ນພີ່ນ້ອງເອີຍ. ເມື່ອຍ. ພີ່ນ້ອງ ມາຮອດບ່າວແພງກໍຊິຂໍປິດຄລິບກ່ອນເດີ. ຝາກກົດໄລກົດແຊ ຝາກກຳລັງໃຈ ເປັນກຳລັງໃຈໃຫ້ບ່າວແພງແດ່ພີ່ນ້ອງ. ສະບາຍດີເບິດສູ່ຄູ່ສູ່ຄົນ. ບັນຍາກາດກໍງຽບສະຫງົບພີ່ນ້ອງ ທາງນອກງຽບສະຫງົບ ວ້າເວເຫຼືອເກີນພີ່ນ້ອງເອີຍ. ສະບາຍດີເບິດສູ່ຄູ່ສູ່ຄົນ.